ທາຍສະບາຍດີເນາະທຸກຄົນ, ທັກທາຍສະບາຍດີຍາມເຊົ້າ ຍາມເຊົ້າໆເນາະ ມື້ນີ້ເນາະ. ນີ້ກໍຄືຫ້ອງເມົາທໍ່ອີກ ກໍຄືຈະມາອັບເດດສະຖານະການນ້ຳຖ້ວມຢູ່ບ້ານດ່າງສະຫວັນເນາະທຸກຄົນເນາະ, ປະຕູສວນຢາງເຮົາເລີຍນີ້ແຫຼະ. ກໍມື້ນີ້ເປັນວັນທີ 12 ເນາະທຸກຄົນເນາະ. ໂອ້ ໃກ້ ໄກ່ທຳມະດາ ບໍ່ແມ່ນໄກ່ປ່າເນາະທຸກຄົນ. ມື້ນີ້ເປັນວັນທີ 12 ເດືອນ 8 2026 ເນາະທຸກຄົນເນາະ. ເຫັນບໍ່ ທີ່ຢູ່ດ້ານຫຼັງຂອງບ່າວນັນນີ້ແມ່ນນ້ຳຖ້ວມເນາະທຸກຄົນເນາະ, ນ້ຳຖ້ວມ. ດ້ານຫຼັງນີ້ກໍຄືຈະເປັນຖຽງຂອງຂ້າພະເຈົ້າເນາະ. ມື້ນີ້ກໍຄືຈະມາອັບເດດໃຫ້ເບິ່ງ ນ້ຳກຳລັງໂຕນຄອງລົງໄປເລີຍນີ້ເນາະ, ຄືດ້ານລຸ່ມນີ້ ມັນຈະໂຕນຄັນຄອງຂອງນາແຊງຫັ້ນເນາະ. ມື້ນີ້ເປັນວັນທີ 12 ເນາະທຸກຄົນເນາະ, ວັນທີ 12 ມາເອົາທໍ່ໄປໄດນ້ຳກັບຫຼານຊາຍມື້ນີ້. ຈະໃຫ້ເບິ່ງທາງດ້ານນີ້ ຖ້ວມຫົນທາງເລີຍ. ອັນນີ້ກໍພຽງກາງຂານີ້ແຫຼະ ຖ້ວມຫົນທາງເນາະທຸກຄົນ. ນ້ຳກໍກຳລັງໂຕນເນາະ ໂຕນຄອງ ໂຕນຄັນຄູຄອງຕະຫຼອດເລີຍ ຈົນແຕ່ບ້ານພຸ້ນແຫຼະມານີ້ທຸກຄົນ. ອັນນີ້ກໍຈະເປັນຖຽງຂອງບ່າວນັນນີ້ເນາະ, ໂຕນຄັນຄູຄອງໄປເລີຍແນ່. ແຕ່ວ່າສະພາບອາກາດກໍຖືວ່າ ຝົນບໍ່ຕົກນີ້ເປັນເວລາ 2 ວັນແລ້ວ, ແຕ່ວ່ານ້ຳນີ້ກຳລັງຢູ່ເນາະທຸກຄົນ, ນ້ຳຢູ່ດຽວນີ້. ແຕ່ວ່າມັນໄຫຼລົງບຶງນີ້ກໍຖືວ່າເຮັດໃຫ້ທາງບ້ານເຮົາຫັ້ນບົກລົງປະມານ 5 ເຊັນນິດໆເນາະພີ່ນ້ອງເນາະ. ນີ້ ອັນນີ້ກໍຈະເປັນສວນຢາງຂອງບ່າວນັນນີ້ເນາະທຸກຄົນ, ແຕ່ວ່າເປັນມື້ທີສອງ ທີສາມ ທີສີ່ແລ້ວບໍ່ຈັກນີ້ ຖ້ວມນີ້. ຕັ້ງແຕ່ມື້ເຂົ້າມານີ້ ບໍ່ແມ່ນມື້ທີສີ່ ທີຫ້າແລ້ວນີ້ເນາະ. ສວນຢາງກໍຫ່ວງຢູ່ເນາະ ຫ່ວງຢູ່ວ່າມັນຊິຕຸຍຫຼືບໍ່ຕຸຍ ເວລາບັດຝົນລົງມາແລ້ວເນາະ. ຖ້າວ່າເພື່ອນໆ ພີ່ໆ ຖ້າເຂົ້າມາເບິ່ງຄລິບນີ້ກໍ ຖ້າຫາກວ່າຫຼັງຈາກນ້ຳລົດແລ້ວ ເຮົາມີວິທີປ້ອງກັນຕົ້ນຢາງແບບໃດ ເພື່ອບໍ່ໃຫ້ມັນຕິດເຊື້ອລາ ກໍສາມາດໃຊ້ຢາຫຍັງ ກໍສາມາດຄອມເມັນບອກບ່າວນັນໄດ້ເດີທຸກຄົນເດີ. ນີ້ ຂໍຄວາມຊ່ວຍເຫຼືອນຳໂຕນີ້ ນີ້ ສຳລັບຢາງ ຢາງ 3 ປີເນາະພີ່ນ້ອງເນາະ, ຢາງ 3 ປີນີ້. ໂອ້ ອັນນັ້ນກໍຈະເປັນຢາງນ້ອຍແດ່ໂຕນັ້ນ. ເອົາໃສ່ຖົງເລີຍຕາ ໂຄມມາໃສ່ຖົງໄວ້ເລີຍ. ເອີ ເອົາຖົງຢາງອອກປະໄວ້ໃຫ້ເຖົ້າເນາະທຸກຄົນເນາະ. ເຫັນບໍ່? ວັນທີ 12 ເດືອນ 8 ອັບເດດສະຖານະການນ້ຳຖ້ວມເນາະທຸກຄົນ. ໄປ ບາດນີ້ ນັ່ງເລີຍ ມານັ່ງພີ້. ມາເອົາສາຍທໍ່ເນາະພີ່ນ້ອງເນາະ, ເອົາສາຍທໍ່. ໂອ້ ຍັງແຮງຢູ່ພຸ້ນ. ນັ່ງພຸ້ນກໍໄດ້. ເອີ ໄດ້ໃສ່ກໍໄດ້. ໄປ ບາດນີ້ ພຽງກາງຂານີ້ ເຮືອ ໃຊ້ເຮືອແຫຼະເນາະ ເປັນການຂົນຂອງ ຂົນສິ່ງຂົນຂອງຕ່າງໆກໍດີນີ້. ໂອ້ຍ ອັນນັ້ນແຕ່ສວນຢາງເຮົານີ້ແຫຼະເນາະ ເສຍດາຍ. ແຕ່ມັນຕຸຍນີ້ກໍ ໂອ້ ເສຍຫາຍຢ່າງໜັກໜ່ວງເນາະພີ່ນ້ອງ. ຂໍຄວາມຊ່ວຍເຫຼືອນຳເນາະພີ່ໆ ຖ້າວ່າປະສົບສະຖານະການແບບນີ້ກໍ ຫຼັງຈາກທີ່ນ້ຳລົດລົງແລ້ວກໍ ມີວິທີປ້ອງກັນ ຫຼືວ່າໃຊ້ຢາຫຍັງເພື່ອມາບຳລຸງຕົ້ນຢາງ ຫຼືວ່າຮັກສາບໍ່ໃຫ້ມັນຕິດເຊື້ອລາ ກໍສາມາດຄອມເມັນບອກບ່າວນັນໄດ້ເດີທຸກຄົນເດີ. ຂໍຄວາມຊ່ວຍເຫຼືອນຳຫຼາຍໆ. ອຸທົກກະໄພຄັ້ງຍິ່ງໃຫຍ່ເນາະທຸກຄົນເນາະ. ນີ້ເບິ່ງວ່າ ອັນນີ້ເປັນຢາງນ້ອຍຂອງພີ່ນ້ອງເຮົານີ້ແຫຼະ. ອັນນີ້ກໍດີນີ້ ຍ່າງໄປເລີຍ. ພາຍເຮືອນີ້ກໍບໍ່ຢາກລອດ. ສະຖານະການນ້ຳຖ້ວມນະຄັບທຸກຄົນ. ໜັກໜ່ວງ ໜັກໜ່ວງປີນີ້ ໜັກໜ່ວງຫຼາຍ. ມັນມີໝ່ອງໜຶ່ງເນາະ ທາງໜ້າເນາະພີ່ນ້ອງເນາະ ເພາະວ່າມັນເປັນຄັນຄູ ຄອງກັ້ນນ້ຳນີ້ມັນຂາດໄປເລີຍ. ມັນທົນແຮງຕ້ານບໍ່ໄຫວ ແລ້ວກໍມັນກໍຂາດ ມັນເຮັດໃຫ້ມັນລຸໄປເລີຍ ແລ້ວກໍມັນໄປພັດເອົາຖຽງຂອງລຸງ ຂອງບ່າວນັນເອງນີ້ແຫຼະ ທີ່ວ່າກະໂຕຕັ້ງຢູ່ໝ່ອງນັ້ນເລີຍ. ຖ ຂຽງກໍຈົນເອດພຸ້ນແຫຼະເນາະ ມັນທົນແຮງນ້ຳມະຫາສານບໍ່ໄດ້. ນ້ຳໂຕນຕະຫຼອດສຸດທາງເລີຍເດ້ນີ້ໄດ໋. ອັນນີ້ເປັນຫົນທາງເດ້ເນາະພີ່ນ້ອງເນາະ ບ່ອນວ່າຍ່າງນີ້ເປັນຫົນທາງ ທາງຂີ່ລົດໄປຫາບ້ານຕໍ່ບ້ານນີ້ແຫຼະ ທາງແດງນີ້ແຫຼະ ພຽງກາງຂາເລີຍເນາະພີ່ນ້ອງເນາະ. ກາຍຫົວເຂົ່າຂຶ້ນມາພຽງກາງຂາ ບ່ອນເລິກບ່ອນອັນນັ້ນແຫຼະ ມັນກໍມີບ່ອນຕ່ຳບ່ອນສູງເນາະ. ນີ້ມາຂົນທໍ່ແລ້ວ ຂົນທໍ່ຈະໄປຕິດຕັ້ງອັນນ່າ ນ້ຳໃໝ່ຢູ່ເຮືອນບ່ອນຂຶ້ນໄປຢູ່ໃໝ່ຫັ້ນ. ມາແຕ່ເຊົ້າໆພຸ້ນແຫຼະ ເພື່ອມາຫາຈັບເປັດຈັບໄກ່ນຳນີ້. ແມ່ນມາແຕ່ເຊົ້າ ມານອນພີ້ມື້ຄືນນີ້. ເປັດກໍບໍ່ໄດ້ ຍັງອີກຫ້າຫົກໂຕ ເປັດບໍ່ໄດ້. ນີ້ໂຕໝາ ໂຕໝາມັນຂ້າມນ້ຳບໍ່ໄດ້ເດ້ນີ້ເດ້ເນາະ. ໂອ້ ເນາະທຸກຄົນເນາະ ມັນກໍຊິໄຫຼເຕັມນີ້ເບິດພຸ້ນແຫຼະນີ້ ຈັ່ງ ແຕ່ມັນໄຫຼເຕັມນີ້ ມັນຊິໄຫຼອອກຄອງອີກເນາະ ມັນໄຫຼລັດເລີຍເດ້ ແຕ່ມັນຕາມ ໂອ້ ພີ່ນ້ອງ ຊິໄຫຼເຕັມບຶງນີ້ແຫຼະ. ໂອ້ຍ ປີນີ້ໜັກໜ່ວງເດ້ ປີນີ້ໄດ້ໜັກໜ່ວງຫຼາຍ. ໜັກໜ່ວງຫຼາຍປີນີ້. ເນາະ ນີ້ທຸກຄົນ ໂຕນີ້ຈະເປັນທາງບົນຄອງທີ່ວ່າລົດໄຖເຮົາຂຶ້ນແກ່ເຂົ້າແກ່ນ້ຳຕະຫຼອດນີ້ ແຕ່ວ່າຄືຊິຂຶ້ນບໍ່ໄດ້ແລ້ວນີ້ເນາະ ຜູ້ ມັນໂຕນລົງໄປສ່ຳນັ້ນແຫຼະ ກໍຄືຊິຂຶ້ນບໍ່ໄດ້ແລ້ວໂຕນີ້. ຄັນຈອງຄັນນ້ຳ ເພື່ອເລີຍ ມັນຊິໄຫຼ ມົວແຕ່ຈັບໂທລະສັບ ຢ້ານເຮືອໄຫຼ. ຊິຍ່າງໄປເບິ່ງໂຕນັ້ນກ່ອນ ແລ້ວຈັ່ງຊິຫຼົບມາ. ຊິຍ່າງໄປເບິ່ງກ່ອນ. ເຫັນບໍ່ເນາະພີ່ນ້ອງເນາະ ໝ່ອງໜ້າຖືວ່າໜັກໜ່ວງເດ້ຫະ ຄັນຄອງຂາດແລ້ວນ້ຳໂຕນລົງໄປໃສ່ ຢ້ານທາງນີ້ຮອດຂາດພຸ້ນແຫຼະນີ້. ມວນນ້ຳມະຫາສານນີ້ມັນໄຫຼລົງຫັ້ນ ນີ້ພີ່ນ້ອງ. ໂຕ ໜ້າກົວມາກໆ ໜ້າກົວມາກໆ ແຕ່ຢ້ານຫຼາຍເດ້ທຸກຄົນເອີຍ. ນີ້ ໂອ້ ນັ້ນທາງຂາດໄດ໋ເນາະທຸກຄົນເນາະ ທາງຂາດຄອງເລີຍບໍ່ຈັກນີ້. ຕ້ອງມາເບິ່ງຕົວຈິງຊະກ່ອນ ທາງໝ່ອງນີ້ຍັງຂາດເລີຍນີ້ເນາະ ນີ້ ມັນໄຫຼແຮງອີ່ຫຼີນີ້. ປາດໂທ້ ຫັກຄອງຊົລະປະທານນີ້ຖືວ່າລຸໄປເລີຍ. ໂອ້ ໝ່ອງນີ້ນ້ຳໄຫຼແຮງ ໝ່ອງ ເອົາບັກຕ້າໄປໃກ້ໆກ່ອນ. ໂອ້ໂຫ ລຸງເອບເນາະ ອັນນັ້ນກໍຈະເປັນລຸງຂອງຂ້າພະເຈົ້າເອງນີ້ແຫຼະຮະ. ໂອ້ ເດີພີ່ນ້ອງ ຈັບເຮືອໄວ້ຢູ່ນີ້ປ້າ ຈັບເຮືອໄວ້ທ້າຍນີ້ເດີ. ເດ້ ໃຫ້ລົງບໍ່? ບໍ່ແຫຼະ ໂຕກໍຈັບເຮືອໄວ້ນີ້ແຫຼະ. ໃຫ້ເຮືອນີ້ ໂຕຊິໄຫຼໄປໃດ? ຢ່າໄປ ຢ່າໄປອີກ ຍູ້ທ້າຍມັນໄປເນາະພີ່ນ້ອງເນາະ. ໂອ້ ຢ່າໄປເດີ. ເນາະພີ່ນ້ອງເນາະ ພຸ້ນ ບ່ອນນ້ຳໄຫຼລົງຫາ ທາງໝ່ອງນີ້ຍັງຂາດເລີຍນີ້ເນາະທຸກຄົນ. ໂອ້ໂຫ ເປັນຕາຢ້ານຫຼາຍ ເປັນຕາຢ້ານຫຼາຍ. ນີ້ເນາະພີ່ນ້ອງເນາະ ປາດໂທ້ ໂອ້ ບໍ່ທຳມະດາ ບໍ່ທຳມະດາພຸ້ນ. ປັດເພິ່ນຍັງຢູ່ຢູ່ເດ້ ເປັດນະເນາະ ທຸກຄົນເອີຍ. ມັນໄຫຼມາພຸ້ນແລ້ວເນາະນີ້ ມວນນ້ຳມະຫາສານ. ຖຽງລາວກໍຈົນໄປແລ້ວເນາະ ພີ່ນ້ອງເນາະ ເຫັນບໍ່? ນ້ຳໄປພັດເດ້ ຖຽງຈົນໄປພຸ້ນລະ. ລາວກຳລັງມ້ຽນເຄື່ອງຢູ່. ໂອ້ ບ່າວນັນກໍຈົນຊິຈື່ນ ຢືນບໍ່ຢູ່ເລີຍໃດ. ໂອ້ ໂຕ ຄອງນີ້ລຸເລີຍ ຄອງນາແຊງເພິ່ນ. ໄຄແຕ່ມັນບໍ່ຖືກ ມັນບໍ່ພັດໄປເນາະ ແຄ່ມັນລົ້ມຢູ່ແບບນີ້ຍັງໄຄຢູ່ ຖຽງລາວ ຢ້ານວ່າມັນພັດໄປນຳນ້ຳເລີຍນະ. ໂອ້ ໂຕ ຕາຢ້ານ ຕາຢ້ານເນາະທຸກຄົນ. ຢ້ານເນາະທຸກຄົນເນາະ ມາຮອດນີ້ກະ ຕອນນັ້ນກະຊິຂໍສິ້ນສຸດເນາະ ໃນການອັບເດດສະຖານະການນ້ຳຖ້ວມໃນວັນທີ 12 ມື້ນີ້ ກະຊິໄດ້ເຂົ້າເມືອກ່ອນບັດນີ້ເນາະ. ກະຂໍຂອບໃຈທີ່ເຂົ້າມາຕິດຕາມ. ສະບາຍດີ.